ພິທີຫວນຄືນສີ່ວັນປະຫວັດສາດສຳຄັນຂອງຊາດ ຄືວັນຄ້າຍວັນເກີດຂອງທ່ານປະທານສຸພານຸວົງຄົບຮອບ 117 ປີ 13 ກໍລະກົດ ປີ 1909 ຫາ 13 ກໍລະກົດ 2026, ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ທີ 18 ກໍລະກົດ ປີ 1977 ຫາ 18 ກໍລະກົດ 2026, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ທີ 5 ກັນຍາ ປີ 1962 ຫາ 5 ກັນຍາ 2026. ພະແນກແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ໃນວັນທີ 21 ກໍລະກົດ 2026 ໃຫ້ກຽດຂຶ້ນປາຖະກະຖາໂດຍແມ່ນທ່ານ ໂກ ໄຊສົມບັດ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີພະນັກງານຫຼັກແຫຼ່ງ, ພະນັກງານວິຊາການເຂົ້າຮ່ວມ. ວັນຄ້າຍວັນເກີດຂອງທ່ານປະທານສຸພານຸວົງຄົບຮອບ 117 ປີ ເຊິ່ງເປັນການຮຽນຮູ້ ແລະ ລະນຶກເຖິງຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະອັນໃຫຍ່ຫຼວງຂອງປະທານຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ທີ່ໄດ້ອຸທິດຊີວິດເພື່ອພາລະກິດປົດປ່ອຍຊາດ ແລະ ການສ້າງສາພັດທະນາປະເທດຊາດ. ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ເຊິ່ງເປັນເອກະສານປະຫວັດສາດອັນສຳຄັນ ທີ່ເປັນກົດໝາຍຢັ້ງຢືນເຖິງສາຍພົວພັນມິດຕະພາບ, ຄວາມໂຄມພັນກ່ຽວຕິດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ໃຫ້ເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ. ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ເຊິ່ງເປັນນິມິດໝາຍສຳຄັນໃນການຢັ້ງຢືນເຖິງຄວາມສາມັກຄີພິເສດ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ໃນໄລຍະຕໍ່ສູ້ກູ້ຊາດ ກໍຄືໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ເຊິ່ງໄດ້ເນັ້ນໃຫ້ເຫັນເຖິງມູນເຊື້ອບົດບາດ ແລະ ຜົນງານອັນໂດດເດັ່ນຂອງແມ່ຍິງລາວ ໃນການປະກອບສ່ວນເຂົ້າໃນພາລະກິດປະຕິວັດການຄຸ້ມຄອງເສດຖະກິດສັງຄົມ, ພ້ອມທັງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍໃນທົ່ວປະເທດ. ຈຸດປະສົງຂອງການຫວນຄືນ ເພື່ອສຶກສາອົບຮົມການເມືອງ, ທັດສະນະ, ແນວຄິດ ໃຫ້ແກ່ພະນັກງານສະມາຊິກພັກ ເພື່ອໃຫ້ເຊື່ອມຊຶມ ແລະ ເຫັນໄດ້ຄຸນຄ່າຂອງປະຫວັດສາດ, ເພີ່ມພູນຄູນສ້າງຄວາມສາມັກຄີພິເສດລາວ-ຫວຽດນາມ, ພ້ອມທັງສົ່ງເສີມບົດບາດຂອງແມ່ຍິງ ແລະ ເຮັດຮຽນຮູ້ແບບຢ່າງການນຳພາຂອງປະທານສຸພານຸວົງ ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ. ເນື່ອງໃນໂອກາດວັນສະຖາປະນາຫວນຄືນສີ່ວັນສຳຄັນຂອງຊາດໃນຄັ້ງນີ້, ທ່ານ ໂກ ໄຊສົມບັດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍຍັງໄດ້ເປັນກຽດຂຶ້ນມອບໃບຢັ້ງຢືນຮາກຖານສາມດີປະຈຳປີ 2025 ຈາກສະຫະພັນແມ່ຍິງແຂວງບໍລິຄຳໄຊ ໃຫ້ສະຫະພັນແມ່ຍິງຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມຢ່າງສົມກຽດ.